ມາເປີດພາບມາທີ່ບ່າວຝົນເນາະພີ່ນ້ອງ. ຕອນນີ້ບ່າວຝົນກໍຢູ່ທີ່ສວນເນາະ ສວນກາເຟຫັ້ນແຫຼະ ສວນກາເຟເນາະ ຢູ່ບ້ານຫ້ວຍດຳ. ເພາະສວນບ່າວຝົນຢູ່ກັບບ້ານຫ້ວຍດຳເນາະ ຂຶ້ນກັບບ້ານຫ້ວຍດຳ. ເອົ້າ ກ່ອນອື່ນໝົດກໍກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ແລະ ກໍຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຝົນຄືເກົ່າຄືເດີມພີ່ນ້ອງ. ບັນຍາກາດຢູ່ສວນພີ່ນ້ອງ ພໍດີບ່າວຝົນມາແລ້ວກໍເຫັນນ້ອງສາລີກັບນ້ອງສາວເພິ່ນຢູ່ສວນເນາະ. ນ້ອງສາວຖືວ່າບ່າວຝົນກໍຮູ້ຢູ່ ນ້ອງສາວເພິ່ນມາ ແຕ່ວ່ານ້ອງສາລີບັງເອີນບ່າວຝົນມາເຫັນເນາະພີ່ນ້ອງ. ດຽວບ່າວຝົນຊິໄປຖ່າຍບັນຍາກາດເນາະ ເພາະວ່ານ້ອງໆເພິ່ນກຳລັງຫົດສວນ ຫຼືວ່າຫົດຜັກປະມານນີ້ແຫຼະພີ່ນ້ອງ. ໄປເບິ່ງໄປຊົມນຳກັນ. ໂທ້ ພີ່ນ້ອງ ສວນຜັກເນາະ. ສະບາຍດີເດີ. ສະບາຍດີ. ສະບາຍດີອີກເທື່ອໜຶ່ງ. ສະບາຍດີ. ເຮັດຫຍັງ? ປູກຜັກ ແຕ່ປູກແລ້ວລະເສຍຫຍ້າ ໃຫ້ນ້ອງສາລີຫົດຜັກ. ປູກຜັກເນາະ ປູກຜັກເສຍຫຍ້າ ກັບພຸ້ນແຫຼະ ຄົນດັງເຮົາ ນ້ອງສາລີ. ແຕ່ວ່າກະບ່າວຝົນຊິ ນີ້ແຫຼະ ຖາມ ມາແຕ່ເຊົ້າແລ້ວບໍ່? ມາແຕ່ 9 ໂມງ. ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ຊັ້ນບ່າວຝົນກິນຜູ້ດຽວເລີຍຊັ້ນ. ອີ່ມແລ້ວຕິ? ອີ່ມແລ້ວ. ປູກຜັກຫຍັງນີ້? ອັນ ຜັກກາດ. ຜັກກາດ. ຜັກກາດ ຜັກສະຫຼັດ ຜັກຫອມ. ຜັກກາດ ຜັກຊີລາວ ຜັກສະຫຼັດ ຜັກຫອມເນາະ ຜັກຫອມປ້ອມນີ້ ຜັກຊີ ຜັກກວາງຕຸງ. ຜັກໃສ່ກວາງຕຸງ ເດ້. ກວາງຕຸງນັ້ນແຫຼະ. ເດ້ ຫົວໃຫຍ່. ອໍ ຢາກຫົວໃຫຍ່ແດ່. ອັນນີ້ບໍ່ຮູ້ເຂົາເອີ້ນຫຍັງ. ຜັກກາດຕົວນີ້ເນາະ ຜັກກາດ ຜັກກາດຂາວ ຜັກກາດຂາວປະມານນັ້ນ. ໂອເຄ ຂອບໃຈ. ເສຍຫຍ້າຕໍ່ ຄືບໍ່ເປີດສະປຣິງເກີເອົານີ້ ບໍ່ຫົດບໍ່ລະອຽດເນາະ. ບໍ່ທົ່ວເຖິງ. ກຳລັງເລີ່ມປູກເນາະພີ່ນ້ອງເນາະ ຜັກກາດ. ອັນນີ້ຜັກຫຍັງນີ້? ຜັກສະຫຼັດບໍ່? ຜັກສະຫຼັດ. ສະຫຼັດສີແດງ ຜັກຫອມ ຫອມບົວ ຜັກຫອມ ຜັກຊີ ຜັກຫອມປ້ອມເນາະພີ່ນ້ອງ. ແລ້ວກໍຈັກຜັກຫຍັງ ຜັກກາດຫີນ ຜັກກາດອີ່ຫຍັງນີ້ ແລ້ວກໍຜັກກວາງຕຸງບໍ່ເພິ່ນເອີ້ນ ບ່າວຝົນກໍບໍ່ຮູ້ມັນ. ປ້າ ນ້ອງສາລີຫົດຜັກ ຊະມັນດຸເນາະ. ແມ່ນເຫັນກ້ອງແລ້ວຫົດບໍ່ຈັກ. ບໍ່. ເອົ້າ ມາຊິຕິດ. ສະບາຍດີເດີ. ໂດຍ ສະບາຍດີບ່າວຝົນ. ໂດຍ ສະບາຍດີ ພໍ່ແມ່ພີ່ນ້ອງ ທີ່ບໍ່ເຫັນໜ້າ. ຮ້ອນ. ເອີ ນັ້ນນະ. ແລະ ຜູ້ໃຫຍ່ໃຈບຸນທຸກທ່ານ FC ທຸກຄົນເດີ ສະບາຍດີ. ຈັ່ງໃດຈັ່ງໄດ້ມານີ້ມື້ນີ້? ພາຫົດ ຈັກໜ້ອຍຈັ່ງຫົດ. ຮະ? ຫຼິ້ນ. ມາຫຼິ້ນ. ໂດຍ. ມາຫຼິ້ນກັບພຸ້ນແຫຼະ. ປ້າ ໂດຍ ບ່າວຝົນມາມື້ນີ້ເປັນເດືອນແລ້ວບໍ່ໄດ້ມາ ນັບຕັ້ງແຕ່ແມ່ໆພຸ້ນ ແມ່ພິມແມ່ເພັນເພິ່ນເມືອບ້ານ ແລ້ວກະເຂົ້າທາງເນາະ ແປ້ນເອີດເຕີດໂລດພີ່ນ້ອງ. ເພິ່ນຊິປູກໃໝ່ອີກ ບໍ່ແມ່ນເພິ່ນດອກ ເຮົານີ້ແຫຼະຊິປູກໃໝ່. ພຸ້ນ ຊ້ຳປູກປີນີ້ອີກ ບາດນີ້ຂຸດຂຸມ ອໍ ຊ້ຳຊິຂຸດ ນ້ອງສາລີມາຂຸດເດີ ເຫັນບໍ່? ໂດຍ ໂດຍ. ມາແຕ່ເຊົ້າເລີຍຕິ ມານຳກັນເນາະ? ໂດຍ ມາແຕ່ເຊົ້າ. ຫົດຜັກ ເອົາ ຫົດຕໍ່. ໂດຍ. ກິນເຂົ້າກິນນ້ຳແລ້ວຕິ? ຫົດໄປນຳ ເວົ້າໄປນຳ. ກິນແລ້ວ. ປ້າ ຫົດອັນນີ້ກໍຈັ່ງແມ່ນຄັກເນາະ 2,000 ຮູເພິ່ນວ່າ. ບໍ່ຄິດວ່າຊິໄດ້ມາເຫັນນ້ອງສາລີເນາະ ຢູ່ບ້ານນີ້ແຊັດຫາບໍ່ຕອບ ວ່າຊິຖ່າຍຄລິບ. ຄາວຽກ ໄປນຳນ້ອງຫານ. ເອີ ກະຄາວຽກຢູ່ກະຕອບແດ່ ເຫັນວ່າກະໄດ້. ເອົາ ຫົດ ຫົດ ຊິຖ່າຍ ແລ້ວແຕ່ຢາກຫົດແບບໃດ. ຖ້າກິນເຂົ້ານຳກັນແຕ່ວ່າ ກິນແລ້ວຈັ່ງເມືອເນາະ. ແນວໃດກໍໄດ້. ເອີ ຊັ້ນກະ ບ່າວຝົນກໍຊິຢຸດຄລິບ ແລ້ວກະມີແຕ່ວ່າກິນເຂົ້າແລ້ວ ບ່າວຝົນກໍຊິຖ່າຍອີກເທື່ອໜຶ່ງເນາະພີ່ນ້ອງເນາະ. ໃຫ້ນ້ອງເພິ່ນເຮັດວຽກກ່ອນ. ຜັກກວາງຕຸ້ງ ຂີ້ຄ້ານເດ້ ຂີ້ຄ້ານຂຸດຂຸມ. ນີ້ແຫຼະ ຈູດ ຈູດແລ້ວກະຂຸດ ຈູດແລ້ວກະປູກຖົ່ວດິນ ແລ້ວກະຂຸດຂຸມ ແລ້ວກະປູກກາເຟ. ບັດນີ້ສັບກັນ. ໄປ ໄປພີ່ນ້ອງ ມີແຕ່ວ່າກິນເຂົ້າແລ້ວບ່າວຝົນຊິຖ່າຍອີກເທື່ອໜຶ່ງພີ່ນ້ອງ. ຕອນນີ້ອາຫານກໍສຳເລັດລຽບຮ້ອຍ. ໄກ່ເນາະ ໂຕໜຶ່ງ ໂຕບັກໃຫຍ່. ຕົ້ມເປັນໂຕເລີຍ ໂຕໜຶ່ງໝູ. ໄປກິນບັດນີ້ ນ້ອງສາລີ ນ້ອງຫານບໍ່ໄດ້ກິນ ຢ່າລະ. ດວງບໍ່ດີ ບໍ່ມີສິດໄດ້ກິນ. ໂຊກດີເລີຍນ້ອງສາລີມື້ນີ້ ໂດຍ ຈັກໂຊກດີໂຊກຮ້າຍບໍ່ຮູ້ຄືກັນ. ໝາກເລັ່ນ ເອົາໂລດ ມັນເຮັດໃຫ້ຜິວພັນເຮົາດີເດ້. ກິນໝາກເລັ່ນ. ເອົາກິນ ກິນກ່ອນ. ເປັນມືຂ້ອຍບໍ່ໄດ້ບໍ່? ຫຶ? ເປັນມືຂ້ອຍໄດ້ຢູ່ບໍ່? ມືເຫັນໄດ້ ເປັນຫຍັງຊິເຫັນບໍ່ໄດ້ ຄົນຄືກັນ. ກິນ ບໍ່ມີຂາຕັ້ງເນາະ ມີຂາຕັ້ງສະບາຍ ຕັ້ງໄວ້ແລ້ວກໍກິນເຂົ້າ ຂາຕັ້ງກ້ອງ. ເອົາ ຜິວດີພໍ. ເພິ່ນເຄີນ ເພິ່ນຕັກມາ. ກິນເນາະ ເອົາເດ້ ເອົາໃຜເອົາມັນເດ້. ເຄີຍຕົ້ມກິນບໍ່ນ້ອງສາລີເປັນໂຕນະ? ເຄີຍ. ເປັນໂຕໃຜຕົ້ມໃຫ້? ແມ່. ແມ່ນບໍ່? ເພິ່ນເຮັດແນວໃດ? ເມນູຫຍັງເພິ່ນເອີ້ນ? ແປ້ງຮີດບໍ່? ຕົ້ມເປັນໂຕ. ບ້ານເຮົານອກຈາກແປ້ງຮີດແລ້ວຕົ້ມເປັນໂຕ ແຕ່ວ່າເຮັດອາຫານການກິນບໍ່ສູ້ໄດ້ເຮັດແນວນີ້ປານໃດ ມີແຕ່ສັບເອົາ ເປັນຕອນເປັນຕອນ ມັນງ່າຍ. ອັນນີ້ກໍງ່າຍຄືກັນ ງ່າຍແບບວ່າເຮົາບໍ່ຕ້ອງຕັດຫັ້ນນະ ມາຕົ້ມເລີຍ. ເວົ້າໃຫ້ FC ໄດ້ຍິນຕິ ແມ່ນເວົ້າຜູ້ດຽວເດ້. ພໍ່ດຸນເບິ່ງແລ້ວຕອນນີ້ ລຸງດຸນເບິ່ງແລ້ວ ເຫັນລູກສາວເພິ່ນກິນເຂົ້າ. ເອີ້ນພີ່ນ້ອງມາກິນນຳກັນຕິ ສາລີ ລືມບໍ່? ມາເດີພີ່ນ້ອງ ຜູ້ໃຫຍ່ໃຈບຸນ FC ທຸກຄົນ ມາເດີ ມາກິນ FC ຜູ້ໃຫຍ່ໃຈບຸນທຸກທ່ານ ມາກິນນຳກັນເດີ. ມາກິນອາຫານ ອາຫານດີ ສຳລັບບ່າວຝົນ. ເຈົ້າຈາມັກນັ້ນເຍອະຢູ່. ກິນແບບນີ້. ບໍ່ທັນເຄິ່ງຊ້ຳ ບໍ່ໄປບໍ່ມາເນາະ ໄກ່ໂຕໜຶ່ງ. ມື້ນີ້ກໍຂໍໂທດຂໍອະໄພເນາະ ເຮັດຄລິບກິນກັບນ້ອງໆເພິ່ນ. ກິນໂລດເດີສາລີ. ເອົ້າ ຊິຕັກໃຫ້ ໃນໝາກກອກ. ເອົ້າ ຂອບໃຈ. ໃນໝາກກອກ ຕົ້ມໄກ່ໃສ່ໝາກກອກ. ເອິກມັນ ຜັດບົວມາ. ຈັບມັນ ນີ້ບໍ່? ນີ້ຈັບປະຢູ່ນີ້ເລີຍ ມັນຈັ່ງເຢັນ. ເອີ ນັ້ນລະ ນ້ອງສາລີກິນເບິດລະເຄິ່ງໜຶ່ງ. ແຊບ. ແຈ່ວຊີຟູດ. ວັນໄປໃສ? ໄປນຳນ້ອງຮານຕະຫຼອດ. ໄປນ້ອງຮານ. ໂດຍ ໄປສວນ. ນີ້ ຂໍມາໃນເຂົ້າປຸ້ນ. ທັງເຜັດ ທັງຮ້ອນ ທັງແຊບ ທັງຮ້ອນ ທັງເຜັດ ທັງເຄັມ ທັງສົ້ມ ທັງຫວານຢູ່ນີ້ແຫຼະ ຄົບ. ກິນອີ່ມ. ຍັງຫຼາຍຢູ່ ນ້ຳຍັງເຕັມໝໍ້ຢູ່ ບໍ່ແມ່ນໝໍ້ເນາະ ກະລະມັງ. ອີ່ມແລ້ວບໍ່ນ້ອງສາລີ? ອີ່ມແລ້ວ. ອີ່ມຄືຍັງກິນຊັ້ນ? ກິນເຫຼັ້ນ. ຍັງຕິ? ກິນເຫຼັ້ນ. ບໍ່ຟ້າວອີ່ມເດ້ ໄກ່ເປັນໂຕຢູ່. ກິນເບິດເຄິ່ງໜຶ່ງ. ເຫັນເຫັດຫອມ. ມື້ນີ້ເນາະ ບ່າວຝົນໄປສວນ ແລ້ວກະຖ່າຍ ສຳລັບມື້ນີ້ກໍຂໍໂທດຂໍອະໄພ FC ຜູ້ໃຫຍ່ໃຈບຸນເບິດທຸກຄົນເນາະ ທີ່ວ່າບ່າວຝົນໄດ້ຖ່າຍ ທີ່ວ່າສ່ວນຕົວ ບໍ່ໄດ້ກ່ຽວກັບສັງຄົມ ຫຼືວ່າບໍ່ໄດ້ໄປຊ່ອຍເຫຼືອນະ ມາຖ່າຍເປັນ ເຂົາເອີ້ນວ່າວຽກຕົວເອງເນາະ ວຽກສວນນີ້ແຫຼະ ຢູ່ສວນບ່າວຝົນມື້ນີ້ ຖືວ່າຢູ່ສວນເບິດມື້ຊະ ມື້ອື່ນບໍ່ຮູ້ ບໍ່ທັນຮູ້ວ່າມີແຜນໄປໃສເນາະ ຖ້າເບິ່ງຕິດຕາມ. ເວົ້າບໍ່ຫຼາຍມື້ນີ້ ເພາະວ່າຄາກິນແດ່. ພີ່ນ້ອງ ຕອນນີ້ທາງບ່າວຝົນ ແລ້ວກະນ້ອງໆເພິ່ນກະເວົ້າບໍ່ອອກເລີຍ ອີ່ມ ອີ່ມແຮງ. ອີ່ມບໍ່ສາລີ? ອີ່ມ. ອີ່ມສ່ຳໃດ? ອີ່ມຈົນທ້ອງຊິແຕກບໍ່? ໂດຍ. ໃສ່ເບິ່ງ ອີ່ມຈົນທ້ອງຊິແຕກເນາະ. ບໍ່ຂອບໃຈອ້າຍບໍ່? ໂດຍ ຂອບໃຈຫຼາຍໆເດີອ້າຍ ບ່າວສາຍຝົນທີ່ຊວນໃຫ້ກິນນຳ ຂອບໃຈຫຼາຍໆເດີ. ໂດຍ ຂອບໃຈນ້ອງຜູ້ດີຄືກັນທີ່ມາຊ່ອຍປູກຜັກ. ໂອເຄ ພີ່ນ້ອງ ມີແຕ່ວ່າບ່າວຝົນກໍຊິຂໍຈົບຄລິບພຽງເທົ່ານີ້ເນາະ ພໍ້ກັນຄລິບໜ້າ. ສຳລັບຄລິບນີ້ບ່າວຝົນຂໍກ່າວຄຳວ່າສະບາຍດີເດີ ບາຍບາຍ. ໂດຍ ສະບາຍດີ ບາຍບາຍ.